ວັນທີ 27 ພຶດສະພາ 2026 ແລ້ວນີ້ ເມືອງສາມັກຄີໄຊ ແຂວງອັດຕະປື ໄດ້ຈັດພິທີປະກາດສ້າງຕັ້ງຕາແສງໂພນໄຊສະອາດ ຂຶ້ນທີ່ບ້ານໃຫຍ່ໝື່ນຫົວເມືອງ. ໃຫ້ກຽດເຂົ້າຮ່ວມໃນພິທີຂອງທ່ານນາງ ມີນາພອນ ໄຊຊົມພູ ຮອງເລຂາພັກແຂວງ, ມີການນຳຂອງແຂວງຂອງເມືອງເຂົ້າຮ່ວມ. ໃນພິທີ ທ່ານ ຄູນສະຫວັນ ເວັນມາສອນ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງສາມັກຄີໄຊ ໄດ້ລາຍງານໃຫ້ຮູ້ວ່າ ຕາແສງໂພນໄຊສະອາດ ມີເນື້ອທີ່ 22.17 ກິໂລແມັດ, ປະກອບມີຫົກບ້ານຄື ບ້ານທ່າລາງ, ບ້ານກະໂສມ, ບ້ານໂຊກຄຳ, ບ້ານສອກ, ບ້ານໄຊໂພສີ ແລະ ບ້ານໃຫຍ່ໝື່ນຫົວເມືອງ, ມີພົນລະເມືອງ 8,844 ຄົນ, ຍິງ 4,289 ຄົນ. ການສ້າງຕັ້ງຕາແສງໃນຄັ້ງນີ້ກໍເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດຢູ່ຮາກຖານໃຫ້ມີຄວາມເຂັ້ມແຂງ, ເຊິ່ງໄດ້ມີການກຳນົດກົງຈັກການຈັດຕັ້ງຢ່າງລະອຽດ ເພື່ອຮັບປະກັນການເຄື່ອນໄຫວວຽກງານ, ເປັນຕົ້ນດ້ານການຈັດຕັ້ງພັກ, ສ້າງຕັ້ງຄະນະພັກຮາກຖານຕາແສງ ເຊິ່ງປະກອບມີ ໜຶ່ງ ຄະນະພັກຮາກຖານ ແລະ ມີແປດໜ່ວຍພັກຂຶ້ນກັບ ດ້ານກົງຈັກບໍລິຫານປະກອບມີຫ້າໜ່ວຍງານວິຊາສະເພາະຄື ໜ່ວຍງານບໍລິຫານປົກຄອງເສດຖະກິດການເງິນ, ວັດທະນະທຳສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ໜ່ວຍງານພັກອົງການຈັດຕັ້ງມະຫາຊົນ, ໂດຍມີພະນັກງານປະຈຳການທັງໝົດ 13 ທ່ານ. ໃນພິທີຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງບຸກຄະລາກອນ, ໃນນີ້ໄດ້ແຕ່ງຕັ້ງທ່ານ ຈິດຕະກອນ ກອງບົວຄຳ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງໂພນໄຊສະອາດ, ທ່ານ ພັນຕີ ດວງໃຈ ພາລິວັນ ແລະ ທ່ານ ຄານມາໄລ ໄຊຍະສອນ ເປັນຮອງປະທານ ພ້ອມດ້ວຍຄະນະໜ່ວຍງານວິຊາສະເພາະອີກຈຳນວນໜຶ່ງ. ໃນຕອນທ້າຍພິທີ ຄະນະປະທານກໍໄດ້ຮ່ວມກັນຕັດແຖບຜ້າເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນໃນການເລີ່ມຕົ້ນປະຕິບັດງານຂອງຕາແສງໂພນໄຊສະອາດຢ່າງເປັນທາງການ.